ສະບາຍດີ ພີ່ໆນ້ອງໆເນາະ ທັງພາຍໃນ ແລະ ຕ່າງປະເທດ. ມື້ນີ້ລະທາງພໍ່ບ້ານພາເລາະເນາະ ໄດ້ມາທ່ຽວຊົມ ເກັບພາບບັນຍາກາດ ເກັບພາບບັນຍາກາດຢູ່ທີ່ເມືອງມະຫາໄຊເນາະ. ປັດຈຸບັນນີ້ກະທາງພໍ່ບ້ານພາເລາະກະໄດ້ຢືນຢູ່ເມືອງມະຫາໄຊເກົ່າເນາະ ຄືມັນຕິດກັບເຊບັ້ງໄຟຫັ້ນລະ. ຈຸດປະສົງກະວ່າຊິໄປທ່ຽວຊົມເບິ່ງຖ້ຳອີກແຫ່ງໜຶ່ງເນາະ ແຕ່ຍັງບໍ່ຮອດ. ມາເບິ່ງນຳກັນເດີພີ່ນ້ອງເດີ. ອັນນີ້ກະຄືວ່າມັນເປັນທົ່ງນາເພິ່ນເດີ ເປັນທົ່ງນາແຊງຮອບໆນີ້ລະ. ທາງໂຕເມືອງມະຫາໄຊລະເປັນຈັ່ງຊີ້ລະ. ມັນມະຫາໄຊນີ້ມັນມີຢູ່ສອງມະຫາໄຊເດ້ ມະຫາໄຊເກົ່າ ມະຫາໄຊໃໝ່. ອັນນີ້ເປັນມະຫາໄຊເກົ່າ ມັນກະຢາກຕໍ່ໆດຽວກັນລະເນາະ ຕໍ່ໆດຽວກັນລະ. ຄວາມຈະເລີນເນາະ ຫຼືວ່າຄວາມສົດໆງົດງາມກະຊິທາງມະຫາໄຊໃໝ່ນະເນາະ ຕ່າງກວ່າ ເພາະວ່າມັນມີຕະຫຼາດ ມີຕະຫຼາດຢູ່ສອງແຫ່ງ ມີຫ້ອງການປົກຄອງ ຫ້ອງການຫຍັງຕ່າງໆ ກະຢູ່ມະຫາໄຊໃໝ່ໝົດເນາະ. ອັນນີ້ມັນເປັນຄືເຮືອນຊານພໍ່ແມ່ປະຊາຊົນ ເປັນມະຫາໄຊເກົ່າ ກະເປັນຄືຈັ່ງຊີ້ລະທ່ານຜູ້ຊົມເອີຍ. ເອົາ ຕາມພໍ່ບ້ານໄປເລາະເລີຍເນາະ ວ່າມື້ນີ້ເພິ່ນຊິພາໄປຮອດໃສ ພໍ່ບ້ານພາເລາະນະ. ເມື່ອວານນີ້ລະເພິ່ນພາໄປສຳຫຼວດຖ້ຳຢູ່ເຂດບ້ານນາເຊເນາະ ເຂດນາເຊ ເມືອງທ່າແຂກວ່ານະ. ມື້ນີ້ລະແມ່ນເພິ່ນຊິໄດ້ມາເກັບພາບບັນຍາກາດຢູ່ເຂດເມືອງມະຫາໄຊ ເຂດເມືອງມະຫາໄຊເນາະ. ຕາມພໍ່ບ້ານພາເລາະໄປເລີຍເດີ ເພິ່ນຊິພາໄປຮອດໃສນະ. ບັດນີ້ຟັງເອົາທ່ອນຄຳສອນໂລກໃໝ່ ໃຜຜູ້ຍັງບໍ່ຮູ້ເຄິ່ງແກ້ວຊິຮ້ອນຄູນ ຟັງເອົາເຖີດພີ່ນ້ອງ ເພິ່ນຊິຮ້ອນຄົນດີ ໃຜຜູ້ມີສິນທຳຊິຢູ່ເຄິ່ງຄາຂ້າງ ໃຜເດີນທາງເດີຜິດເສັ້ນ ທຳໂຕເປັນຄົນຊົ່ວ ມັນຊິລອດກະດົງ ບໍ່ມີຂ້າງດອກແຜ່ນເຄື່ອງ. ສະດຸດໄປສະດຸດມາ ເຂົາບໍ່ເຄີຍ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂອ້ ໄດ້ມາພົບມາພໍ້ເນາະ. ເຈົ້າ. ບໍ່ເຄີຍມາເດ້ ບໍ່ເຄີຍມາເນາະ. ແມ່ນລະ. ອັນນີ້ລະໄດ້ມາຢ້ຽມມາຢາມເນາະ ລູກໆຫຼານໆຢູ່ເມືອງມະຫາໄຊນີ້ເດີ. ເພິ່ນກະຢູ່ໄຮ່ຢູ່ນາເດ້ ໄຮ່ນາເພິ່ນນະ ອຸດົມສົມບູນເນາະ ດິນດຳນ້ຳຊຸ່ມເພິ່ນວ່າ. ແມ່ນລະ ລ້ຽງເປັດລ້ຽງໄກ່. ຄ້າງໝໍ້ໄວ້ກະປາເຕັ້ນຂຶ້ນເອງ ເປັດໄກ່ເພິ່ນເບິດ. ສະດວກສະບາຍ. ທ່ານຜູ້ຊົມ ມາເບິ່ງນຳກັນເນາະ. ອັນນີ້ລະຢູ່ທີ່ເມືອງມະຫາໄຊເດີ. ມາແວ່ເຮືອນລູກໆຫຼານໆນີ້ລະເນາະ. ເພິ່ນກະຢູ່ໄຮ່ຢູ່ນາເພິ່ນ ເຮືອນເພິ່ນກະຢູ່ໃນບ້ານເພິ່ນລະ. ອັນນີ້ເພິ່ນອອກມາຢູ່ໄຮ່ຢູ່ນາ ເພິ່ນລ້ຽງເປັດລ້ຽງໄກ່. ອັນນີ້ກະເປັນເຮືອນ ເຮືອນກະແມ່ນມັນເປັນຖຽງ ຖຽງນາເພິ່ນເນາະ. ຖຽງນາກະບາກໃຫຍ່. ນີ້ ອັນນີ້ລະ ເພາະວ່າເຮົາຄິດແຕ່ວ່າເຮົາເຮັດຫຼິ້ນ ໜຶ່ງມາເຮົາເຂົ້າຫູເຮົາຫຼາຍ. ນີ້ລະ ນາແຊງກວ້າງໃຫຍ່ໄພເຕ ທ່ານຜູ້ຊົມເອີຍ. ສະດວກສະບາຍ ເຮືອນຊານເພິ່ນ ໄກ່ເພິ່ນຫຼາຍ. ສະບາຍດີ. ເຮັດພຽງປັນກິນເດ້ເນາະ. ແຂກມາຢ້ຽມມາຢາມນີ້ ໄດ້ພຽງປັນກັນກິນ. ຕຳບັກຖົ່ວນີ້ແຫຼະ. ໂອ້ ແຕງ. ໂດຍ ໂດຍ. ຢ້ຽມມາຢາມ. ໂດຍ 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 ໂດຍ. ຄືຊິແຊບຢູ່ມື້ນີ້ເນາະ. ເຈົ້າ. ທັງລູກຫຼານເພິ່ນກໍທັງເວົ້າ ທັງຍິ້ມ ທັງຫົວນະ ມາຢາມລູກຢາມຫຼານ ມາກິນເຂົ້າຮ່ວມງານນຳເພິ່ນນັ້ນລະ ຢູ່ທີ່ເມືອງມະຫາໄຊເດີ ແຂວງຄຳມ່ວນ. ອັນນີ້ລະສະອອນ ລະສະອອນນາແຊງເພິ່ນເນາະ. ອັນນີ້ນະກຳລັງໃກ້ຈະອັນນັ້ນລະ ແຕກດອກອອກຜົນເນາະ. ແມ່ນລະ. ອັນນີ້ລະເດີ ເບິ່ງ ຈະໄດ້ ເພາະວ່າເຫັນແຕ່ຢູ່ນຳອັນເພຈນຳລາຍເນາະ ຊ່ອງອັນນາງສົມປອງບ້ານນາ ບ້ານນານີ້ລະ ຊ່ອງເພິ່ນນັ້ນ ສາວປອງບ້ານນາ. ລະນີ້ໜ້າຕາເພິ່ນເປັນຈັ່ງຊີ້ລະ ຍິ້ມແຍ້ມແຈ່ມໃສດີ. ເພິ່ນກະໄດ້ເຮັດທາງຢູທູບນີ້ເນາະ ເພິ່ນກະໃຈມັກ ແຕ່ອາຊີບຫຼັກໆເພິ່ນກະມີຢູ່ດອກ ເພິ່ນກະເປັນຄູສອນ ເພິ່ນກະຢາກເຮັດອັນຫຼາຍອັນຫຼາຍແນວໄປນຳເນາະ. ເງິນເດືອນກະຄືຮູ້ນຳກັນນັ້ນລະ. ຖ້າຜູ້ໃດເຫັນແລ້ວກະກົດຕິດຕາມ ກົດໄລກົດແຊໃຫ້ເພິ່ນແດ່ເດີ. ເພິ່ນກະໃຈດີແທ້ໆ ມື້ນີ້ໄດ໋.